ງານຊັ້ນສູງ ສາມັກຄີຄືພະລັງ ເຮົາຢາກໃຫ້ແລ້ວໄວ ເຮົາກໍເຮັດ. ອີດາເຮັດວຽກອີກແລ້ວ ຫິ້ວຄູ່ປູນພີ່ນ້ອງ. ພີ່ນ້ອງ ທີມງານຊ່າງອຸ້ມລອຍອາກາດແລ້ວ ລອຍຢູ່ກາງອາກາດເລີຍນີ້ນະ. ອອກມາເບິ່ງບັນຍາກາດອີກເທື່ອໜຶ່ງ ທີມງານຊ່າງກຳລັງພາກັນມັດເຫຼັກພີ່ນ້ອງເນາະ ມັດເຫຼັກມັດຫຼາ ນີ້ເພື່ອຈະເທຄານຕົວນີ້ ມັດເພື່ອຈະເທຄານເນາະ. ນີ້ເພິ່ນກຳລັງຕອກ ມີນີ້ ມື້ນີ້ມີແຕ່ອັນນັ້ນເນາະ ມີແຕ່ເທຄານເນາະ. ອໍ ເທຕອນແລງກໍຕັ້ງວົງກົບອີກ. ເອີ ຕອນແລງ ຕອນແລງຕັ້ງວົງກົບກ່ອນເລີຍເນາະ. ຕອນເຊົ້ານີ້ ນີ້ແຫຼະ ມັນຍັງມີວັນກໍ່ແລ້ວ ບໍ່ມີວັນກໍ່ແລ້ວເນາະ. ແມ່ນລະ ມີແຕ່ຊ່າງ ວຽກຊ່າງອຸ້ມຍັງຈັດການລະບົບຢູ່ທາງເທິງໝົດພີ່ນ້ອງ. ນັ້ນມັນມີວຽກຕັກລົມ. ເອີ ຈິດໆ ໂລດ ເຮັດເນາະ. ວ່າອັນນີ້ກໍເປັນຫ້ອງນອນ ເຂົາກໍຕ້ອງໄດ້ໃສ່ປະຕູ ນີ້ກໍຕ້ອງໄດ້ໃສ່ປະຕູ ປະຕູປ່ອງຢ້ຽມເນາະ ໃສ່ປະຕູປ່ອງຢ້ຽມຮຽບຮ້ອຍ. ຖືວ່າໄວພໍສົມຄວນພີ່ນ້ອງ. ມີນ້ອງທິດາເພິ່ນມາຊ່ວຍຈັດລະບົບໃຫ້. ອັນນີ້ກໍກຳລັງ ແລ້ວກໍໄດ້ມັດເຫຼັກນີ້ເນາະ ຈັບໃສ່ນີ້ ເພື່ອຍຶດເກາະຄານເທທັບນີ້ກໍໃຫ້ມັນແໜ້ນເນາະ ໃຫ້ບລັອກມັນແໜ້ນ. ທາງເທິງນີ້ແມ່ນຊ່າງອຸ້ມຜູ້ດຽວເລີຍເດ້ ງານຊັ້ນສູງ. ຊ່າງອຸ້ມເພິ່ນຈັດລະບົບ ເພິ່ນຈອດເຫຼັກເພື່ອຊິໃສ່ອັນນັ້ນ ໄມ້ຝາເຊີລາ. ທິດານີ້ຂົນບລັອກ ທິດາ ບໍ່ໄດ້ຍູ້ໃສ່ລໍ້ບໍ່? ຂົນອັນນີ້ເອົາເລີຍ. ຮະ? ເປັນຈັ່ງໃດ? ມັນໜັກ ມັນໜັກບໍ່? ຫຍັງ? ປິດຕູ້ ເອີ ປິດຍ້າຍເຂົ້າມາ. ທິດາໃນພະແນກຂົນບລັອກ ເພິ່ນມາຊ່ວຍເດີພີ່ນ້ອງເດີ. ນີ້ເດີເນາະ ມາຊ່ວຍ ເອີ ປະໄວ້ຕົວນີ້ ນີ້ເພິ່ນມາຊ່ວຍທີມງານຊ່າງເຮົາ ໃນການກໍ່ສ້າງ. ເພິ່ນຊ່ວຍທີມງານຊ່າງ. ສາມັກຄີຄືພະລັງ ເຮົາຢາກໃຫ້ແລ້ວໄວ ເຮົາກໍເຮັດ. ຖືວ່າຊ່າງອຸ້ມເພິ່ນກໍເລັ່ງງານ ເລັ່ງງານ. ຖືວ່າອີກປະມານ 2 ມື້ 3 ມື້ ເຮົາອາດຈະໄດ້ເຫັນຄວາມປ່ຽນແປງຂອງບ້ານສາມສາວ. ນີ້ຄືຄວາມຄືບໜ້າພີ່ນ້ອງ ຄວາມຄືບໜ້າລ່າສຸດ. ຖືວ່າກວ້າງເດ້ ຄັນເຮົາແນມມານີ້ກໍກວ້າງ. ອັນນີ້ກໍສາມາດເປັນຫ້ອງນອນໄດ້ຢູ່ນີ້ເນາະ ຮ້ານຂາຍເຄື່ອງກໍໄດ້ ຫຼືວ່າມີໂທລະທັດກໍໃສ່ທາງຂ້າງນີ້ກໍໄດ້ເນາະ. ແລ້ວກໍມີອີ່ຫຍັງເນາະ ເຂົາເອີ້ນວ່າຮ້ານເນາະ ວາງເຄື່ອງ ຂາຍເຄື່ອງ. ເອົາຈອດເຫຼັກເຮັດເປັນຮ້ານຂຶ້ນ ແລ້ວກໍວາງເປັນຊັ້ນຂາຍເຄື່ອງນີ້ ທັງສອງຂ້າງ. ໂອ້ ໄດ້ສະບາຍ. ທາງຂ້າງນີ້ຄືກັນ. ປະຕູມ້ວນເຮົາກໍຕ້ອງໄດ້ໃຫ້ຊ່າງມາເທ ເທທັງສອງຂ້າງນີ້ເນາະ ປະຕູມ້ວນເນາະ ເທຂ້າງນີ້ ແລ້ວກໍຂ້າງນີ້ ສອງຂ້າງເລີຍ. ຊ່າງອຸ້ມເຮົາກຳລັງຈອດເຫຼັກຢູ່ພີ່ນ້ອງ ຂຶ້ນໂຄງຫຼັງຄາຢູ່ ແລ້ວກໍເລັ່ງງານເນາະ ທີມງານຊ່າງເຮົານີ້ເລັ່ງງານຂະໜາດ. ບັນຍາກາດ ໂອ້ຍ ວິວໂຄດຄັກເລີຍພີ່ນ້ອງ. ນີ້ທາງດ້ານນີ້ເປັນເຮືອນນະເນາະ ທາງດ້ານນີ້ເປັນເຮືອນ. ແຕ່ໃນຕອນແລງນີ້ບາງທີນີ້ ອາດຊິໄດ້ ມື້ນີ້ອາດຈະ ຊ່າງອຸ້ມອາດຈະຈອດເຫຼັກນີ້ເນາະ ຈອດເຫຼັກເຕັມລະບົບເລີຍ. ແລະບາງເທື່ອຕອນແລງນີ້ເຂົາເຈົ້າກໍຈະເລີ່ມເທຄານ ແລ້ວກໍບາງທີຖ້າຊ່າງອຸ້ມຈອດແລ້ວລຽບຮ້ອຍ ກໍອາດຈະໄດ້ຂຶ້ນໂຄງຫຼັງຄາພີ່ນ້ອງ ຂຶ້ນ ເອົາແຜ່ນອາລູຊິງຂຶ້ນເລີຍ ໄດ້ສະບາຍ. ບ້ານສາມສາວນີ້ຄັກ ບັນຍາກາດດີ ແນມອອກມາເຫັນວິວທຳມະຊາດທີ່ສວຍງາມທາງດ້ານຂ້າງ ສຸດຍອດພີ່ນ້ອງເອີຍ. ຫາໃສບໍ່ມີອີກແລ້ວ ບັນຍາກາດບ້ານຕິດພູເຂົາທີ່ສວຍງາມຂະໜາດນີ້. ບ້ານໃນຝັນຂອງຫຼາຍໆຄົນກໍຊິປະມານນີ້ເນາະ. ອັນນີ້ຄືບ້ານໃນຝັນຂອງສາມສາວ ສາມສາວມາຂົນໄມ້ຊ່ວຍ. ອ່ະ ຈັບສອງແຜ່ນ ລ້ຽວ ເອີ ເດ້ ເອົາໄປ. ແລ້ວລະບໍ່? ຍັງ ຍັງ ຍັງປີ້ງ. ມັນປີ້ງແລ້ວລະ ໃຫ້ຊ່າງອຸ້ມລົງມາ. ອ້າວ ຊ່າງຕາກຳລັງຈັດລະບົບ. ໂອເຄ ພໍດີບໍ່? ໄດ້ຕໍ່ອີກແລ້ວນີ້ເນາະ ໄດ້ຕໍ່ແມ່ນບໍ່? ເອົາລອງ ອັນນີ້ກໍຕໍ່ອີກເນາະ. ເອີ ແມ່ນແຫຼະ ເອົາຕົວລຸ່ມໃສ່ຕົວເທິງ. ບໍ່ແມ່ນຕິຕົວນີ້? ບໍ່ແມ່ນ ບໍ່ແມ່ນຂອງມັນອັນນີ້ ມັນຕ້ອງມີຂອງມັນນີ້ ແມ່ນບໍ່? ຂອງເຮົາບໍ່? ລອງເບິ່ງ ພໍດີບໍ່? ເອີ ພໍດີ ພໍດີ ໂອເຄ ໂອເຄ ໄດ້ລະ. ເຈັດໆໆ ເທິງຫົວເລີຍນີ້. ນີ້ ຂ້ອຍກໍຕອກເຫຼັກຕະປູສີ່ຮູນີ້ເນາະ ຕອກເຫຼັກຂັດໄວ້. ອັນນີ້ເອີ້ນວ່າຊ່າງຊຳນານງານ. ຮະ? ທັງຫຼໍ່ທັງເກັ່ງ ທັງຫຼໍ່ທັງເກັ່ງທັງໄວ. ໂດຍ. ບໍ່ຢາກໄດ້ຈັກຄົນບໍ່ຊ່າງນີ້? ຢາກໄດ້ຊ່າງອຸ້ມບໍ່? ເອົາຊ່າງອຸ້ມບໍ່? FC ວ່າໃຫ້ຊ່າງອຸ້ມຈີບເອົາເລີຍວ່າຊັ້ນ. ເບິ່ງໄດ໋ ເຫັນເວົ້າສ່ຳນີ້ ຕົກໂຍນລົງນັ້ນລະບໍ່ເອົານຳໄດ໋. ເຂີນອາຍບໍ່? ເຂີນກໍເຂີນຢູ່ສູງໂພດ ອຸບລົງນັ້ນເອົາບໍ່ທັນນັ້ນແຫຼະ. ເອົາຫຍອກເພິ່ນເນາະ ມີກຳລັງໃຈ ພໍມີກຳລັງໃຈເຮັດເນາະ. ໂດຍ. ພໍມີກຳລັງໃຈເຮັດວຽກ ນ້ອງສາວເພິ່ນ. ຕອນແລງກໍມາບໍ່? ເຂົາມາຕະຫຼອດບໍ່ ນ້ອງເຈົ້າ? ໂດຍ. ຕອນແລງກໍມາ ແຕ່ຕອນເຊົ້າເນາະ ບໍ່ໄດ້ມາເນາະ. ໂດຍ. ສອງຄົນລະໄປເຮັດວຽກ ເຂົາໄປຊັກໄຮ່ ໄປຊັກເຂົ້າ ໄປຊັກເຂົ້າໄຮ່. ໂດຍ. ຈັກມື້ແລ້ວໄປຊັກເຂົ້າໄຮ່? ສອງ ມື້ວານນີ້ເພິ່ນຊິໄປ ແຕ່ວ່າຝົນຕົກ ເລີຍໄປເຮັດວຽກຢູ່ນີ້. ໂອ້ ມື້ວານມາເຮັດວຽກຢູ່ນີ້. ໂດຍ. ໂອ້. ຝົນຕົກໄປໄຮ່ບໍ່ໄດ້ ຝົນຕົກໄປໄຮ່ບໍ່ໄດ້. ເຮັດວຽກຫຍັງວານນີ້? ຂົນບລັອກນີ້ແຫຼະ. ໂດຍ. ໂອ້ ມື້ວານນີ້ເຂົາກໍ່ບໍ່? ໂດຍ ເຂົາກໍ່ນີ້ແຫຼະ. ເອີ ກໍ່ນີ້ແຫຼະເນາະ. ໄວເຕີບເດ້ພີ່ນ້ອງເນາະ ເຂົາເຈົ້າກໍ່ແປັບດຽວ ປັບໆໆໆ ແປັບດຽວເນາະ. ທັງໄວ ງາມ ໄດ້ມາດຕະຖານ ຖືວ່າລະບົບການວາງບລັອກນີ້ຕ່າງໆນີ້ໂອເຄເລີຍເນາະ. ໂດຍ. ບໍ່ເປືອງປູນຫຼາຍເນາະ ເຂົາເຈົ້າເຮັດແບບມາດຕະຖານເລີຍ. ແຕ່ວ່າເຫັນວ່າຈັ່ງຊີ້ກໍມັນບໍ່ແມ່ນແຕ່ນັ້ນໃດເນາະ ທັງງາມ ທັງໄດ້ມາດຕະຖານ ແລ້ວກໍລາຄານີ້ກໍບໍ່ທຳມະດາເດ້ພີ່ນ້ອງເອີຍ. ໃນການສ້າງນີ້ເນາະ ຖືວ່າໂຊກດີແລ້ວ ນ້ອງໆເພິ່ນເນາະ ທີ່ວ່າໄດ້ເຮືອນຫຼັງບັກງາມໆຈັ່ງຊີ້. ຄັກອີ່ຫຼີເນາະ ຄັນແນມອອກໄປນີ້ເປັນທົ່ງນານີ້ແຮງຄັກນີ້ ເປັນທົ່ງນາ ເຂົ້າຂຽວງາມຂະໜາດເລີຍ ຄັນເປັນທົ່ງນາເນາະ. ໂດຍ. ອັນນີ້ເປັນສວນມັນ ອັນນີ້ເປັນສວນມັນເນາະ. ໂອ້ ແມ່ນໄດ້ເວົ້າ ວາສະໜາເລືອກຫ້ອງນີ້ຖືກເດ້ນີ້. ຄັກແນ່ນີ້ ເພາະວ່າເພິ່ນເປີດປະຕູປ່ອງຢ້ຽມອອກໄປນີ້ ມັນຊິເຫັນວິວຄັກເລີຍເດ້ເນາະ. ເຈົ້າຈະຄັກຄືກັນ ແຕ່ວ່າໂຕນີ້ຄັກກວ່າໂຕນີ້ເນາະ ໂຕນີ້ຄັກ ວິວໂຕນີ້ນະ ແນວໄປ ໂອ້ ສຸດຍອດ. ວາດສະໜານີ້ສ້າງເລື່ອງເນາະ. ໂດຍ. ວາດສະໜານີ້ສ້າງເລື່ອງແຮງອີ່ຫຼີພີ່ນ້ອງ. ແກ້ວຕາຈະຢູ່ຫ້ອງນີ້ ແຕ່ວ່າແກ້ວຕາກັບວາດສະໜາ ປ່ຽນກັນ. ໂດຍ. ແກ້ວຕາຢູ່ຫ້ອງນີ້ ແກ້ວຕາຊິໄປຢູ່ຫ້ອງນີ້ ແຕ່ວາດສະໜາວ່າ ວາດສະໜາວ່າ ວາດສະໜາຂໍຢູ່ ໃຫ້ເອື້ອຍ ໃຫ້ເອື້ອຍຢູ່ຫ້ອງນີ້ ກໍເລີຍໄດ້ດ່ຽວ ຢູ່ຜູ້ດຽວດ່ຽວໆຢູ່ນອກພຸ້ນ. ໂດຍ. ແກ້ວຕານະ ໂອ້ຍ ອີ່ຕົນແກ້ວຕາເນາະ ເພິ່ນຢູ່ນອກດ່ຽວອີກແລ້ວ ເພິ່ນບໍ່ໄດ້ຕິດກັບເອື້ອຍເພິ່ນອີກແລ້ວເນາະ. ເອົ້າ ບໍ່ເປັນຫຍັງ ກໍຄັກຄືກັນ ງາມຄືກັນນັ້ນລະ ຢູ່ຫ້ອງໃດກໍໄດ້ ຫ້ອງໃດກໍໄດ້ເນາະ. ອັນນີ້ຊິເປັນທາງຍ່າງນີ້ ແວັກມານີ້ເນາະ ນີ້ໃສ່ທາງຫຼັງອອກພ້ອມ. ແຕ່ວ່າອັນນີ້ຄືຊິແມ່ນຕ້ອງເອົາເຂດນີ້ເນາະພີ່ນ້ອງ ຫ້ອງນ້ຳນີ້ປະມານນີ້ ໂຕເພິ່ນເຮັດເຫຼັກ ໂຄງເຫຼັກໄວ້ນີ້ແຫຼະ ປະມານນີ້. ຫ້ອງນ້ຳກໍຊິແຄບເຂົ້າ ເພາະວ່າໂຕນີ້ຊິເປັນ ຈົ່ງເປັນທາງຍ່າງເນາະ ໂຕນີ້ເປັນທາງຍ່າງໄປ ປະມານນີ້. ອີດາເຮັດວຽກອີກແລ້ວ ຫິ້ວຄູ່ປູນພີ່ນ້ອງ ຊ່ວຍຊ່າງ. ໂອ້ ຊ່າງອົງເພິ່ນຈອດໄວອີ່ຫຼີ ປັບ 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 ແປັບດຽວຮອດພີ້ແຫຼະ. ອັນນີ້ເຂົາເອີ້ນວ່າຄຸນນະພາບ. ຫ້ອງຫີນ ຫ້ອງຫຍັງ ໂອ້ ໄອ້ຊຽງ ຕົກໄດ້ ຍັງ ຍັງ ຕາຫາຍ ຍັງຖ້າຊ່າງເພິ່ນຖອກ ຊ່າງເພິ່ນຖອກຈັບລະດັບເອງ. ພີ່ນ້ອງ ຊ່າງຕາເພິ່ນກຳລັງເຮັດຢູ່ ກຳລັງຕໍ່ເຕີມຢູ່ພີ່ນ້ອງ. ຖືວ່າມື້ນີ້ຄືຊິແມ່ນຖອກເສົາເທຄານເນາະ ເພິ່ນຈະເທຄານຍຶດໃຫ້ໝົດເລີຍ. ພີ່ນ້ອງ ທີມງານຊ່າງອຸ້ມລອຍອາກາດແລ້ວ ລອຍຢູ່ກາງອາກາດເລີຍນີ້ເດ້. ມີຄົນຮັບໄດ໋ ຕຸກເລີຍຮັບຢູ່. ໄດ້ຢູ່ດອກ ທັນຢູ່ດອກ. ຢຽບຄໍຊ້ຳ ບໍ່ ຕົກລົງມາກໍຕີນເຕະຟົງຂຶ້ນອີກ. ຍຳຊ້ຳເດີ ຢຽບຄໍຊ້ຳ. ນີ້ພີ່ນ້ອງ ຖືວ່າຢູ່ໃນຂັ້ນຕອນເພິ່ນຕີແຜ່ນລຽບຊະແລ້ວ ແມ່ນບໍ່? ແຜ່ນລຽບບໍ່ນີ້? ຢິບຊ້ຳບໍ່? ແມ່ນຫຍັງ? ເຊື້ອລາ ເຊື້ອລາເນາະ ຫຼືວ່າປານລົມ ໄມ້ປານລົມເພື່ອຈະເວລາມຸງຈັ່ງສະບາຍເນາະ. ນີ້ພີ່ນ້ອງ ຖ້າເຮົາຕໍ່ອອກມານອກນີ້ ຕໍ່ມຸກອອກມານອກນີ້ສະບາຍ ງາມຄັກເລີຍລະ. ໂອ້ ມັນຕ້ອງລອຍແລ້ວມັນຈຶ່ງຍິງໄດ້ເນາະ. ແບ່ງກັນພີ່ນ້ອງ. ແຕ່ວ່າອັນນີ້ໄຄແນ່ ມັນໃຊ້ລະບົບໄຟເນາະ ໄຟຟ້າເນາະ ໃຊ້ຖ່ານເອົາເດ້ ຈັ່ງໄດ້. ປ່ຽນບໍ່ປ່ຽນຟັງ. ນີ້ຂອງແທ້ ໄຄສະບາຍ ທີມງານສ້າງຄຸນນະພາບ ລອຍເລີຍ. ຕົກປານນີ້ຍັງລອຍ ລຽນໄດ້ເສີຍໂລດ. ລອງແມ່ມັນຕົກຫຼາຍເທື່ອແລ້ວ ຕົກລົງນີ້ ຫຼາຍວ່າຢູ່ເຂີຕູ້ແລ້ວ ຄັນຕົກຕູ້ແລ້ວມັນວ່າປຸກຢຽບຄໍຊ້ຳໂລດ. ຟັງລຽນ ໄປ ຈັກມາຢຽບຊ້ຳຢູ່ບໍ່? ຢຽບຊ້ຳ ເປັນຊ່ວຍສ້າງ ຊ່ວຍສ້າງເພິ່ນ. ພໍ່ເຖົ້າກໍເພິ່ນຕອກເນື້ອເທແຮງຢ່າງໜັກ ເລັ່ງເປັນເລັ່ງ ໄອ້ນ້ອງເຮົາ ນີ້ເນາະ. ເທຄານທັບພີ່ນ້ອງ ໃຫ້ມັນຍຶດແໜ້ນ. ຕ່ງານໜັກນີ້ຊິຢູ່ນຳໂບກພຸ້ນເນາະ ແມ່ນບໍ່? ແມ່ນ. ໂບກນີ້ກໍຄືງານໜັກ ງານໂບກ ງານເທ ງານເທເນາະ ເທພື້ນນີ້ເນາະ. ແມ່ນ. ເທພື້ນແລ້ວກໍໂບກ ພີ່ນ້ອງ ເປັນງານໜັກທີ່ສຸດຂອງທີມງານຊ່າງເຮົາ. ໂອ້ຍ ເຈົ້າກະປົງກ່ອນກໍໄດ້ ທິດາເອີຍ ເຈົ້າບໍ່ໜັກບໍ່? ບໍ່ໜັກເນາະ ຍັງດີໃຈ ຍັງຕື່ນເຕັ້ນບໍ່ເຊົາເນາະ ຍັງດີໃຈ ຍັງຕື່ນເຕັ້ນ. ປະກ່ອນກໍໄດ້ ປະລົງກ່ອນ ເຕັມແລ້ວ. ຕົວທີ່ໄດ້ເອົາມາໃສ່ພີ້ແລ້ວ ຕົວພີ້ຍັງເດ້ເນາະ ຍັງເນາະ ຕົວນີ້ເນາະ. ຖືວ່າໂຕນີ້ນີ້ແມ່ນຕອນແລງກໍແກະໄດ້ເນາະນີ້ເນາະ. ແມ່ນ ເທເສົານີ້. ໂອ້ ເທເສົານີ້ ໂອ້ ແໜ້ນແລ້ວນີ້ ຕຶບແລ້ວ. ແຕ່ວ່າຕອນແລງກໍສາມາດອັນນັ້ນໄດ້ ແກະອອກກໍໄດ້. ພໍແລ້ວ ພໍແລ້ວ. ຖ້າເຮົາຈົ່ງເຮັດແຕ່ໂຕນີ້ເປັນ ຖ້າເຮັດແຕ່ໂຕນີ້ເປັນຫ້ອງນ້ຳນີ້ ຄັກເລີຍເນາະ ທິດາເນາະ ແມ່ນບໍ່? ຕຶບ ເຮັດແຕ່ນີ້ ເຂດນີ້ ບ່ອນອ້າຍຢູ່ນີ້ ຢືນຢູ່ນີ້ພີ່ນ້ອງ ບ່ອນນີ້ເປັນຫ້ອງນ້ຳ ໂອເຄເລີຍເນາະ. ແຕ່ວ່າອັນນີ້ກໍຕ້ອງໄດ້ເຮັດຫ້ອງນອນນີ້ ມັນກໍຊິແຄບທາງໜ້າເນາະ ທາງໜ້າ ແຕ່ວ່າພຸ້ນແຫຼະ ກໍໄດ້ໂຕ້ອອກພຸ້ນ ກໍບໍ່ແຄບດອກ ເຮົາໄຂປະຕູເລື່ອນຂຶ້ນກໍໄດ້ ກວ້າງຄືເກົ່າເນາະ. ໂອ້ຍ ສຸດຍອດແລ້ວນີ້ ງາມເລີຍ ງາມແລ້ວຊຸດນີ້ ຊ່ຳນີ້ເນາະ ໂອເຄແລ້ວ ມັນຫາບ່ອນຕິບໍ່ມີແລ້ວ ສຳລັບທີມງານຊ່າງທີ່ເຮັດນີ້. ເກືອບໃສ່ບໍ່ໄດ້ແລ້ວ. ຮະ? ເກືອບໃສ່ບໍ່ໄດ້ແລ້ວ. ຫາໃສ່ບໍ່ໄດ້ເນາະ. ໂດຍ. ທິດາວ່າຫາໃສ່ບໍ່ໄດ້ແລ້ວ ຊ່າງຄົນນີ້. ປົກກະຕິເຈົ້າເຫັນຊ່າງເຂົາເຮັດເຮືອນກໍໄວຢູ່ບໍ່? ບໍ່ໄວປານນີ້. ບໍ່ໄວປານນີ້. ແລ້ວກໍບໍ່ງາມປານນີ້. ແລ້ວກໍບໍ່ງາມປານນີ້ ບໍ່ງາມຊ່ຳນີ້ບໍ່? ໂດຍ. ໂອ້ ຊ່າງນີ້ງາມ ທັງງາມທັງໄວເນາະ. ໂດຍ. ປູນກໍບໍ່ເປືອງ. ປູນກໍບໍ່ໄດ້ເປືອງເນາະ. ມາດຕະຖານເລີຍແມ່ນບໍ່? ໂດຍ. ບໍ່ໄດ້ເຮັດວ່າປະຖິ້ມໆໆໄປເນາະ. ໂດຍ. ໝາຍຄວາມວ່າລະອຽດຈົບງາມເພິ່ນວ່າເນາະ. ແລ້ວກະແຕ່ລະ ສັງເກດວ່າແຕ່ລະອັນກ້ອນເສົານີ້ເນາະ ກໍຄືໂຕນີ້ ນີ້ ທິດາຍ່າງມາໃກ້ໆອ້າຍພີ້ ຍ່າງມາໃກ້ໆອ້າຍພີ້ ນີ້ ອ້າຍຊິແນະນຳ ນີ້ເນາະ ຄືໂຕນີ້ນີ້ ເຂົາເຈົ້າຈະເອົາເຫຼັກເນາະ ເອົາເຫຼັກໃສ່ ນີ້ ຮູ້ບໍ່ ອັນນີ້ເຂົາເຈົ້າເອົາເຫຼັກໃສ່ເຮັດຫຍັງ? ບໍ່ຮູ້. ໂຕທີ່ເອົາເຫຼັກໃສ່ນີ້ ໂຕນີ້ກໍຄືເຂົາເຈົ້າຈະເທຄານທັບ ທັບໂຕນີ້ເພື່ອໃຫ້ມັນແໜ້ນເນາະ ເທຄານທັບຄືໂຕນັ້ນແຫຼະ ທາງໃນທີ່ເຂົາເຈົ້າເຮັດນີ້ ແລ້ວເຂົາເຈົ້າຈຶ່ງກໍ່ຂຶ້ນນີ້ ກໍ່ເຂົາເຈົ້າກໍຕ້ອງໄດ້ໃສ່ໂຕນີ້ ແລ້ວກໍໃສ່ເຫຼັກອັນນີ້ຍຶດເກາະເພື່ອບໍ່ໃຫ້ ເຫັນບໍ່ ທາງນອກ ທາງນອກເວລາທີ່ວ່າເຮົາສາບ ເຮົາໂບະລຽບຮ້ອຍແລ້ວ ດົນໆໄປແລ້ວເຮົາເຫັນແຕກແຫງນະ ເຫັນບໍ່ ມັນແຫງ ມັນລາວນະ. ຖ້າເຮົາບໍ່ໃສ່ໂຕນີ້ນະ ມັນແຫງ ຖ້າເຮົາໃສ່ໂຕນີ້ເນາະ ເຮົາໃສ່ໂຕນີ້ ມັນຈະບໍ່ແຫງເນາະ. ນ້ອງເຫັນເຂົາເຮັດບໍ່ ບໍ່ເຄີຍ ບໍ່ໃສ່ບໍ່? ນີ້ເດີ ເຂົາບໍ່ໄດ້ໃສ່ແບບນີ້ ບໍ່ໃສ່ແບບນີ້ ມີແຕ່ເຂົາໃສ່ ໃສ່ບລັອກລະຢາ ຮອດພຸ້ນເລີຍ ຮອດເທິງເລີຍ. ໂດຍ. ອັນມັນບໍ່ແໜ້ນໂຕນັ້ນເນາະ ເຂົາເຮັດແບບນັ້ນບໍ່ແໜ້ນ. ອັນນີ້ເຂົາສ້າງມັນຕ້ອງມາດຕະຖານເນາະ ນີ້ເຫັນບໍ່? ແຕ່ເຂົາເຈົ້າຈະໃສ່ສາມກ້ອນເນາະ ນີ້ ວາງ ໜຶ່ງ ສອງ ສາມ ເຂົາເຈົ້າຈຶ່ງຈະໃສ່ເຫຼັກ. ແຕ່ໂຕທາງເທິງນີ້ຄືຕີຍຶດທາງເທິງນີ້ ເຂົາເຈົ້າຈະໃສ່ມາເລີຍນີ້ ໜຶ່ງ ສອງ ສາມ ເປັນວ່າງ ເປັນວ່າງໄປເລີຍນີ້ເນາະ. ອັນນີ້ເຂົາເອີ້ນວ່າເຮັດແບບມາດຕະຖານ ເວລາເຮົາໂບກ ເຮົາສາບປູນໃຫ້ເຮົາສາບລຽບຮ້ອຍນີ້ ມັນຈະບໍ່ເປັນແຫງ ບໍ່ລ້າວເນາະ. ໂດຍ. ອັນນີ້ກໍເຮືອນໂຄງເຫຼັກນີ້ມັນເຮັດມັນຈະງ່າຍ ເນື່ອງຈາກວ່າເຮົາບໍ່ໄດ້ກົບໄມ້ ມັນບໍ່ຕ້ອງກົບໄມ້ນີ້ເນາະ ແລ້ວກໍບໍ່ຕ້ອງຕອກເຫຼັກຕະປູເນາະ. ລຸ້ນນີ້ກໍຄືຈອດ ໃຊ້ຈອດຢ່າງດຽວ ຈອດກໍຕ້ອງສ້າງຈອດທີ່ໄດ້ມາດຕະຖານເດ້ ຈອດໄດ້ ເພາະວ່າການທີ່ວ່າເຮັດໂຄງເຫຼັກນີ້ ຄັນເຮົາຈອດບໍ່ດີນີ້ ມັນຮື້ໄປທາງໝົດຫຼັງຄາເລີຍເດ້ເນາະ. ເວລາລົມມານັ້ນນີ້ນະ ມັນເອົາໄປໝົດເລີຍເດ້ເນາະ. ແຕ່ອັນນີ້ເຊື່ອໃຈ ໝັ້ນໃຈທີມງານຊ່າງອຸ້ມເຮົາ ມາດຕະຖານເນາະ ເພິ່ນເຮັດນີ້ສຸດຍອດ ເພິ່ນເຮັດດີ ເພິ່ນເຮັດຄັກເນາະ. ໂອ້ ສອນເຂົາເຈົ້າເດ້ເນາະ ຫ້ອງນອນກໍໄດ້ 3 ຄູນ 3 ເນາະ ຫ້ອງແຕ່ລະຫ້ອງ 3 ຄູນ 3 ໝົດເລີຍ ສອງຫ້ອງ ໂອ້ ເນາະ. ສີ່ຫ້ອງ ສຸດທ້າຍມີໄດ້ຢູ່ສາມຫ້ອງ ສີ່ທັງຫ້ອງອາບ ຫ້ອງນ້ຳ ແມ່ນບໍ່? ໂດຍ. ສີ່ກັບຫ້ອງອາບເນາະ ຫ້ອງອາບອີກຫ້ອງໜຶ່ງ. ນີ້ລະຄືບ້ານຂອງສອງສາວເພິ່ນ ເຂົາເຈົ້າກໍເຮັດຄັກຢູ່ເດ້ພີ່ນ້ອງ ໃຊ້ເຄື່ອງຈັກເອົາ ງານຫຼັງຄາ. ອັນຈັກບາດນີ້ບໍ່ໄດ້ໃຊ້ເລີຍຕິ ຈັກບາດນີ້ ວ່າຈັກຈອດບາດນີ້ບໍ່ໄດ້ໃຊ້ເລີຍຕິ ບາດນີ້ຍັງໃຊ້ຢູ່ບໍ່? ເອີ ເຫຼັກຫົວເສົາແມ່ນບໍ່? ເອີ ໂຕເຮົາເຫັນຊີ້ຢູ່ນີ້ເນາະ. ນີ້ໆ ພີ່ນ້ອງ ນີ້ ອັນນີ້ຕ້ອງໄດ້ຈອດຄືນ ເຮົາຕ້ອງໄດ້ທົບແມ່ນບໍ່? ເຮົາຕ້ອງທົບລົງ ທົບ ໝາຍຄວາມວ່າເຮົາກອດເອົາ ກອດກ່ຽວເອົາອັນ ຄືເອົາຄາງເນາະ ເອົາກອດກ່ຽວເອົາເຫຼັກ ເພື່ອຢ້ານມັນບໍ່ໄດ້ມາດຕະຖານເດ້ ໂຕນີ້ເນາະ. ຕ້ອງໄດ້ກ່ຽວກອດລົງແລ້ວກໍຈອດຄືນໝົດນີ້ເນາະ ໂຕເຮົາເຫັນຊີ້ໆຢູ່ນະ ນີ້ ຕ້ອງໃຫ້ມັນຮັບປະກັນ 100. ໄດ້ ຊິຂົນເອົາບລັອກມາໃສ່ນັ້ນ ແມ່ນບໍ່? ຖືກບໍ່ເພິ່ນວ່າ? ເອີ ໂອ້ຍ ຊິດາຂົນປູນລະ. ນີ້ ໂຕນີ້ຊິສູງໜ້ອຍໜຶ່ງພີ່ນ້ອງ. ທີມງານສ້າງກຳລັງເລັ່ງແລ້ວພີ່ນ້ອງ ກຳລັງເລັ່ງເທຄານ ເທຄານທັບ. ງານເຮົາໄປເລື້ອຍໆ ພີ່ນ້ອງ. ທີມງານສ້າງເຮົາກໍບໍ່ໄດ້ພັກຜ່ອນເລີຍ. ທີມງານສ້າງເຮົາເລັ່ງ ກຳລັງຕີປານລົມ ປານລົມປານຊາຍໃສ່. ສຸດຍອດພີ່ນ້ອງ ຄວາມໄວ ທາງເທິງກະເຮັດໄປ ທາງລຸ່ມກະຈັດໄປ. ພີ່ດາກໍບໍ່ໄດ້ພັກເລີຍ ພີ່ດາເພິ່ນກໍນະ ຂົນເພື່ອຈະອັນນັ້ນ ມາຢອງ. ເມື່ອຍກໍພັກເດີທິດາເດີ. ບໍ່ເມື່ອຍ. ໂອ້ໂຫ ຖາມເທົ່າໃດບໍ່ມີເມື່ອຍ ບໍ່ມີເມື່ອຍຈັກຍາມພີ່ນ້ອງ. ເພິ່ນດີໃຈ. ໂອເຄ ໂອເຄ ເພິ່ນວ່າ. ສ່ວນພໍ່ເຖົ້ານີ້ກໍສຸດຍອດ. ກິນແລ້ວບໍ່ M100 ນັ້ນ? M100 ກິນແລ້ວ. ກິນແລ້ວ. ເອີ ມີແຮງແລ້ວ. ເກີນບໍ່ M100? ບໍ່ແມ່ນ 300 ແລ້ວບໍ່? ເປັນຫ່ວງ. ເມື່ອຍລະພັກເດີ ເຂົ້າຮົ່ມໄດ໋ ຢ້ານແດດຮ້ອນໄດ໋. ບໍ່ແມ່ນແຕ່ໂຕເຈົ້າດອກ ໃຜກໍຄືກັນ ເຮົາຕ້ອງມີສະຕິເດ້. ຮະ ຢູ່ໄດ້ບໍ່? ເພິ່ນພໍ່ເຖົ້າ ລະບົບພໍ່ເຖົ້າເພິ່ນບໍ່ມີ ກໍຄືອັນໃສ່ເສື້ອແຂນຍາວເນາະ ລະບົບເພິ່ນເຮັດວຽກຈັ່ງຊີ້ເລີຍ. ໂອເຄ ຊັ້ນນະ. ມາເລີຍ. ໄດ້ປານນັ້ນບໍ່? ໂອເຄ ໄດ້ ລອງທົດສອບເບິ່ງດູ ທົດສອບເບິ່ງດູ ຂຶ້ນເບິ່ງດູ ໄດ້ບໍ່? ໄດ້. ເອີ ໂອເຄເນາະ. ໂດຍ. ໄປ ຂຶ້ນເບິ່ງດູ. ໂອ້ ໂອເຄຢູ່ ສຸດຍອດຢູ່. ໂອເຄຢູ່ໄດ້ລະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ